ສູນທຳມາ ກໍຕາມສົມຄວນແກ່ເວລາ. ຂໍອະນຸຍາດຍາທ່ານ ນິມົນເດີ. ໂດຍ. ໂອ້ຍ. ພັກບໍ່? ໄດ້ ຊິເປັນຫຍັງ? ໄດ້ຢູ່ບໍ່? ເປັນຈັ່ງໃດເນາະ? ສະບາຍດີຢູ່ບໍ່ທຸກຄົນ? ໂອ້ ຊິຖ່າຍທອດສົດອີກ. ບໍ່ໄດ້ໃສ່ໄມຄ໌ ບໍ່ໄດ້ໃສ່ໄມຄ໌ບໍ່? ໂດຍ. ຊິເທດຈັ່ງໃດເນາະ ເພາະວ່າຄົນທະຍອຍໜີເກືອບເບິດນະ. ຄູບາອາຈານກໍໜີໄປນອນຈ່ອຍ ບໍ່ຢາກຟັງເທດເຮົາ. ເບິດກຳລັງໃຈແລ້ວນີ້ ຄູບາອາຈານບໍ່ນັ່ງເສຍນີ້. ບໍ່ ໂອ້ ຍັງຫຼາຍຢູ່ທາງນັ້ນ. ໂອ້ ນົກກະຍາງຂາວຍັງຫຼາຍຢູ່. ມີທັງຜູ້ນັ່ງ ມີທັງຜູ້ນອນ. ໂອ້ ແມ່ອອກນີ້ກໍມາ. ແມ່ອອກນີ້ມາແຕ່ພະບາດດ່ານສູງ. ໂອ້ ບໍ່ແມ່ນ ພະບາດອີ່ຫຍັງເກາະ ແອວຂັນ. ມາຈາກພະບາດແອວຂັນ. ບໍ່ ໂອ້ ຍັງຢູ່ຢູ່. ຈັກຊິເທດຫຍັງ ເພາະວ່າຜູ້ເພິ່ນເທດເກັ່ງໆນັ້ນ ເພິ່ນເວົ້າໄປເບິດເລີຍ ເພິ່ນເວົ້າໄປເບິດ. ເຮົາຟັງເພິ່ນມີແຕ່ບັກຄັກໆ ມ່ວນໆ. ເຮົາຟັງເພິ່ນມື້ເຊົ້າແຕ່ເດິກໆ ກໍບັກຄັກໆ. ຂໍອະນຸຍາດເດີ ຍາດໂຍມ ຄູບາອາຈານ. ນະມັດຖຸລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ຂໍຖວາຍຄວາມເຄົາລົບມາຍັງພະອາຈານໃຫຍ່ ມະຫາອຸດອນ ອະນຸດຕະໂລ, ຖວາຍຄວາມເຄົາລົບມາຍັງພະມະຫາເຖລານຸເຖລະ, ຂໍສະແດງຄວາມຮັກແພງມາຍັງສາມະເນນທຸກອາດອົງ, ຈະເລີນສຸກຈະເລີນທຳມາຍັງສາທຸຊົນທຸກທ່ານ, ໂດຍສະເພາະແມ່ນພໍ່ຂາວແມ່ຂາວ ທີ່ມາຮ່ວມກັນສົມໂພດພະໃນຄ່ຳຄືນມື້ນີ້. ມື້ນີ້ອາດຕະມາຮູ້ສຶກຍິນດີຢ່າງຍິ່ງທີ່ໄດ້ມາຮ່ວມໃນການສະເຫຼີມສະຫຼອງສົມໂພດພະພຸດທະຮູບ. ເມື່ອຄືນກ່ອນກໍໄດ້ຮ່ວມເພິ່ນແລ້ວ ຢູ່ຮອດທ່ຽງຄືນ ຄືນຜ່ານມາ. ເພິ່ນດຳເນີນການສົມໂພດມານີ້ສອງສາມຈຸດ ສອງສາມຈຸດແລ້ວ. ເລີ່ມຈາກຮອຍພະບາດ ແລ້ວກໍຖ້ຳ, ຈາກນັ້ນມາຕໍ່ໃສ່ພະພຸດທະຮູບເປັນການສົມໂພດ. ເມື່ອຄືນກ່ອນມີການສູດສາທະຍາຍພະໄຕປິດົກ, ເລີ່ມຈາກພະໄຕປິດົກເຫຼັ້ມທີ 6 ເຊິ່ງວ່າເປັນພະສູດຕັນຕະປິດົກທີຄະນິກາຍ. ມື້ນີ້ເຮົາມາຮ່ວມເຫດການສຳຄັນ ມີການຖວາຍພະພຸດທະຮູບ ຖວາຍເຄື່ອງສັກກາລະຕ່າງໆ ທີ່ເຫັນໃນຕອນຄ່ຳ. ພວກເຮົາໄດ້ມາເປັນສັກຂີພະຍານໃນການສ້າງບຸນສ້າງບາລະມີຂອງເຈົ້າພາບ. ເຮົາໄດ້ມາຮ່ວມອະນຸໂມທະນາຍິນດີ. ເຊິ່ງວ່າການຮ່ວມອະນຸໂມທະນາຍິນດີນຳບຸນ ກໍເປັນການເຮັດບຸນຢ່າງໜຶ່ງ. ເພາະວ່າໃນທາງພຸດທະສາສະໜາຂອງເຮົາ ການເຮັດບຸນມີຫຼາຍວິທີ. ໜຶ່ງໃນນັ້ນກໍຄືການອະນຸໂມທະນາ ໃນເມື່ອເຫັນຄົນອື່ນເຮັດບຸນ. ນີ້ຄືເຫດການໃນຕອນຫົວຄ່ຳທີ່ຜ່ານມາ. ຫຼັງຈາກນັ້ນກໍໄດ້ເລີ່ມມີການສູດສົມໂພດ ເຊິ່ງວ່າເປັນເຫດການທີ່ອາດຕະມາຫາກໍໄດ້ຮູ້ໃນການສົມໂພດແບບພິເສດ. ຕະຫຼອດໄລຍະຫຼາຍໆປີຜ່ານມາທີ່ຮ່ວມງານສົມໂພດພະ ບໍ່ຄືງານນີ້. ງານນີ້ເປັນງານພິເສດ. ເປັນຫຍັງຈຶ່ງພິເສດ ຮູ້ບໍ່? ເຮົາສາມາດເອົາບົດສູດໃດກໍໄດ້ ເອົາມາສູດນະ ແລະກະບໍ່ມີສຽງມ່ວນໆນະ ເຮົາບໍ່ຕິດໃນສຽງມ່ວນ ແຕ່ເຮົາຕິດໃນເນື້ອຫາສາລະ. ອາດຕະມາເຄີຍຕັ້ງຄຳຖາມໄດ໋ ເຄີຍຕັ້ງຄຳຖາມເວລາຮ່ວມງານສົມໂພດພະ ຖ້າວ່າເຮົານິມົນອົງສູດມາໂດຍສະເພາະ ສີ່ອົງຮັບຜິດຊອບເບິດຄືນ ສົມມຸດວ່າ ອາດຕະມາເຄີຍຕັ້ງຄຳຖາມ ສົມມຸດວ່າສີ່ອົງນັ້ນນະ ສິນບໍ່ບໍລິສຸດ ພະຊິສັກສິດບໍ່? ອາດຕະມາສົງໄສ ອັນນີ້ຄືຄວາມສົງໄສນະ. ເພິ່ນສຽງມ່ວນຢູ່ ແຕ່ວ່າເພິ່ນຊິບໍລິສຸດສ່ຳໃດ? ຄວາມສົງໄສອາດຕະມາເດ້. ຢ່າຖືສາຄວາມສົງໄສອາດຕະມາເດີ. ອັນນີ້ຄືຄວາມສົງໄສ. ແຕ່ວ່າວິທີການເຮັດສົມໂພດພະບ້ານເຮົາ ຕະຫຼອດໄລຍະຫຼາຍປີຜ່ານມາ ອາດຕະມາຢູ່ໃຕ້ເນາະ ເພິ່ນຈະປ່ຽນກັນແບບນີ້ແຫຼະ. ເພິ່ນຈະຈົດລາຍຊື່ກັນ ຂຶ້ນນັ່ງສະມາທິ ຂຶ້ນນັ່ງສູດ ອົງນັ່ງສະມາທິ ອົງນັ່ງສູດ ແລ້ວກໍສູດຮ່ວມກັນຫຼາຍໆອົງ. ບໍ່ມີຄະນະໝໍລຳຮັບ ບໍ່ມີຄະນະຮັບໂດຍສະເພາະນະ. ໂອ້ຍ ເຂົາຟັງຢູ່ນີ້ ເຂົາຊິດ່າຫົວບໍ່ຫຍັງເນາະ ຖ່າຍທອດໄດ້ນີ້ ເຂົາຊິວ່າ ເອົາອີກແລ້ວ ອາຈານໄຊຍະເດດຫາເລື່ອງອີກແລ້ວ ຊິວ່ານະ. ຂໍອະໄພນຳເດີ ພວກສຽງດີທັງຫຼາຍ ມັນເປັນຄວາມສົງໄສຂອງອາຈານຊື່ໆເດີ. ໂອ້ ເຂົາກຳລັງເບິ່ງຖ່າຍທອດໄດ້ນີ້. ສະນັ້ນ ມື້ນີ້ຈຶ່ງມີການສົມໂພດແບບພິເສດ ສົມໂພດແບບພິເສດ. ອາດຕະມາກໍເຂົ້າໃຈເດ້ ເຂົ້າໃຈໃນເນື້ອຫາຂອງເພິ່ນທີ່ເພິ່ນເຮັດ. ເຂົ້າໃຈແນວໃດ? ເພາະວ່າໃນບົດສູດຕ່າງໆທີ່ເຮົາສູດນະ ເຮົາເອົາມາສາທະຍາຍ ມີແຕ່ຂອງດີທັງນັ້ນ ຂອງດີທັງໝົດນະ. ມາຈາກພະສູດ ມາຈາກຄຳພີ ພະໄຕປິດົກ ອີ່ຫຍັງຕ່າງໆ ຕົວຢ່າງເຊັ່ນ ທຳມະຈັກກັບປະວັດຕະນະສູດ ທີ່ເພິ່ນຍົກຂຶ້ນມາສູດທຳອິດ ກໍເປັນພະສູດປະຖົມມະເທສະນາ ເປັນພະສູດທີ່ສຳຄັນທີ່ສຸດ. ຖ້າເຮົາຝຶກ ເຮົາປະຕິບັດຕາມແມ້ຕັ້ງແຕ່ໃນພະສູດນັ້ນ ພະສູດທຳມະຈັກນະ ທີ່ມີອະລິຍະມັກມີອົງແປດ ອະລິຍະສັດສີ່ ລວມຢູ່ໃນນີ້ ກໍເຖິງມັກຜົນນິບພານໄດ້ຄັນ ຖ້າຝຶກຕາມ ນີ້ກໍຖືວ່າສຳຄັນນະ. ບັດນີ້ເພິ່ນກໍມາຍົກເອົາເລື່ອງຂອງບາລະມີ 10 ທັດມາເວົ້າ ສູດບາລະມີ ທານະປາລະມີສຳປັນໂນ ຂຶ້ນຕົ້ນມາຈັ່ງຊີ້. ກໍເຖິງມັນວ່າອາດຈະສຽງມ່ວນໆໄປໜ້ອຍໜຶ່ງ ກໍເປັນພໍດີພໍງາມ ພໍດີມ່ວນໆ ສະທ້ອນໃຫ້ເຮົາຮູ້ວ່າ ກ່ອນທີ່ພະພຸດທະເຈົ້າ ກ່ອນທີ່ພະໂພທິສັດຈະຕັດສະຮູ້ອະນຸດຕະລະສຳມາສຳໂພທິຍານເປັນພຸດທະເຈົ້ານະ ໄດ້ສ້າງບາລະມີມາພໍສົມຄວນ. ບໍ່ແມ່ນຢູ່ຊື່ໆກໍປະກາດຕົນເອງວ່າ ຂ້ອຍເປັນພະພຸດທະເຈົ້າແລ້ວ ບໍ່ແມ່ນ. ສ້າງບາລະມີມາຫຼາຍອະສົງໄຂ. ມື້ເຊົ້ານີ້ຟັງມະຫາໂທນີເທດ ແຮງເລິກເຊິ່ງ ເພິ່ນຍົກເລື່ອງລາວຂອງເຫດການຕອນທີ່ພະໂພທິສັດຕໍ່ສູ້ກັບພະຍາມານ. ຄັນຜູ້ໃດໄດ້ຟັງນີ້ ໂອ້ ສຸດຍອດໂລດແຫຼະ. ແຕ່ອາດຕະມາບັນທຶກສຽງເອົາໄວ້ລະ ບັນທຶກສຽງເອົາໄວ້. ອາຈານມະຫາວຽງສັກກໍຖ່າຍທອດບໍ່ ມື້ເຊົ້ານີ້ບໍ່ຈື່ ແຕ່ວ່າບັນທຶກສຽງໄວ້. ມື້ນີ້ເປັນ ໝາຍຄວາມວ່າໃນຊ່ວງນີ້ອາດຕະມາເປັນນັກບັນທຶກສຽງ ນັກເກັບກຳຂໍ້ມູນຕ່າງໆ. ຄູບາອາຈານຜູ້ໃດເທດ ມັນບັນທຶກໄວ້ເບິດ. ບໍ່ໄດ້ຢາກເປັນພະເອກພຽງຜູ້ດຽວເດ້ ແມ່ນແຕ່ວ່າ ບໍ່ແມ່ນ ໂອ້ຍ ຂ້ອຍເອົາແຕ່ບົດເທດຂ້ອຍນະ ດຽວນີ້ໄປເຜີຍແຜ່ ບໍ່ແມ່ນ. ຜູ້ໃດເທດຄັກໆນີ້ ສະໜັບສະໜູນພ້ອມເດ້. ແມ້ຕັ້ງແຕ່ອາຈານມະຫາວຽງສັກບໍ່ຢາກຊື້ໄມ ອາດຕະມາກໍຍັງຍົວະລາວຊື້ຈົນໄດ້. ເອົາໂລດນາ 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 ຍົວະລາວ. ບັດລາວມີໄມແຫຼະ ຮູ້ບໍ່ ມີຫຍັງເກີດຂຶ້ນ? ແມ່ອອກອອນຊອນ ອອນຊອນ ປະຕິບັດທຳຢູ່ວັດນາດີ ເຫັນຄູບາອາຈານບັກຫຼາຍໆອົງເທດບັກເກັ່ງໆ ເອົ້າ ເຂົາວ່າ ເພາະເຂົາຢາກເວົ້າວ່າໄປລີ້ຢູ່ໃສມາ ຄູບາເຂົາ ເຂົາບໍ່ຢາກວ່າປານນັ້ນເດ້ ໄປລີ້ຢູ່ໃສມາ ເຂົາວ່າ. ນັ້ນຄືອານິສົງຂອງການເຜີຍແຜ່. ອາດຕະມາເຄີຍເວົ້າໃນເວລາແຊ ຄູບາອາຈານເພິ່ນເທດເກັ່ງໆເນາະ ອາດຕະມາມັກຈະເວົ້າວ່າ ໃຫ້ມັນຮູ້ໄປວ່າພະເອກບໍ່ໄດ້ມີຄົນດຽວຢູ່ໃນປະເທດລາວ. ຄວາມໝາຍຄື ບໍ່ໄດ້ມີຄູບາອົງດຽວດອກເທດໃນປະເທດລາວ ຄວາມໝາຍນະ. ມັນມີຊ່ວງໜຶ່ງພໍ່ອອກແມ່ອອກສອງຜົວເມຍມາວັດອົງຕື້ມາເພນ ລາວກໍຄືຊິແມ່ນຄົນບໍ່ຄ່ອຍໃຊ້ເຟສ ບໍ່ຄ່ອຍໃຊ້ສື່ປານໃດນະ ແຕ່ວ່າລາວກໍມັກປະຕິບັດທຳ. ລາວວ່າ ອາຈານ ລາວວ່າ ພະບ້ານເຮົານີ້ບໍ່ຄ່ອຍເທດ ລາວວ່າ ມີແຕ່ເຮັດພິທີກຳທຳມະດາ ມັດແຂນ ແລ້ວກະເຮັດບຸນຕາມປະເພນີ ບໍ່ຄ່ອຍເຫັນເພິ່ນເທດ ວ່າຊັ້ນ. ໂອ້ ອາດຕະມາວ່າ ຜູ້ເທດດຸໆກໍມີຢູ່ ເທດເບິດມື້ກໍມີ. ບາງຄັ້ງເຮົາເຫັນເພິ່ນຖ່າຍທອດຕອນເຊົ້າ ຕອນເພນກໍຖ່າຍ ຕອນແລງກໍຖ່າຍ. ອາດຕະມາກໍໄດ້ແຊລົງເຟສໃຫ້ເຂົາເຫັນ ເພື່ອໃຫ້ເຂົາຮູ້ວ່າຄູບາບ້ານເຮົາເທດເປັນຄືກັນ. ສະນັ້ນ ເຫດການຕ່າງໆທີ່ເຮົາເຫັນຄູບາອາຈານບ້ານເຮົາ ລ້ວນແຕ່ເປັນບົດຮຽນ. ເຮົາຈະສັງເກດເບິ່ງຈາກເພິ່ນເທດສະໜາ ຈາກເພິ່ນເຮັດພິທີກຳນະ ຫຼາຍໆຢ່າງ ກໍເລີຍວ່າເປັນສິ່ງທີ່ເຮົາຮຽນຮູ້ ຄວນພູມໃຈເນາະ. ແລ້ວກໍອີກຢ່າງໜຶ່ງ ຍິ່ງເຮົາຢູ່ໃກ້ຄູບາອາຈານຜູ້ເປັນນັກປາດບັນດິດ ໂດຍສະເພາະແມ່ນອາຈານໃຫຍ່ມະຫາອຸດອນ ແລ້ວກໍບັນດາມະຫາທັງຫຼາຍ ທີ່ເພິ່ນເປັນຄະນະທີມງານເຮັດພະໄຕປິດົກນີ້ ມີຫຍັງຖາມ ຖາມ ມີຫຍັງຖາມ ຖາມເພິ່ນໂລດ. ເພິ່ນຮູ້ທັງປະລິຍັດ ແລະ ປະຕິບັດ ມີທັງປະສົບການຕົວຈິງ ມີທັງເລື່ອງລາວທີ່ເຮັດໃນຄຳພີ ໃນຕຳລາ ແລະ ເປັນສິ່ງທີ່ໜ້າພູມໃຈ ທີ່ພວກເຮົາທັງຫຼາຍກຳລັງເຫັນຄວາມສຳເລັດຂອງການເຮັດພະໄຕປິດົກ. ເຮັດພະໄຕປິດົກກຳລັງຊິອອກມາບໍ່ດົນມານີ້ ແລະ ອີກບໍ່ດົນກໍຈະມີການສະເຫຼີມສະຫຼອງ ຈະມີການເຮັດບຸນເຖລາພິເສກໃຫ້ຄູບາອາຈານຜູ້ເພິ່ນເຮັດພະໄຕປິດົກ 13 ອົງ ໝາຍເຖິງວ່າຜູ້ທີ່ເພິ່ນຮ່ວມໃນຄະນະຈົນແລ້ວ ໝາຍຄວາມວ່າຜູ້ທີ່ບໍ່ຖອຍທັບໜີກ່ອນຫັ້ນນະ ເຮັດຈົນພະໄຕປິດົກແລ້ວ ມີ 13 ອົງ. ອາດຕະມາໄດ້ຮັບລາຍງານຈາກອາຈານມະຫາວຽງສັກ ແລ້ວກໍຈະມີການສູດສາທະຍາຍພະໄຕປິດົກອີກ ຢູ່ວັດພະທາດຫຼວງເໜືອ. ໃນບັດນັ້ນຈັ່ງໄປຮ່ວມກັນອີກເດີ ຍາດໂຍມ. ແລ້ວກະຍິ່ງກວ່າສົມໂພດບັດນີ້ ເພາະວ່າພະໄຕປິດົກເປັນພາສາບາລີເບິດ ເອົາມາສູດເບິດ ເກືອບວ່າເພິ່ນຈະຈັດຂຶ້ນ. ຂະໜາດເຮົາເອົາມາຕັ້ງແຕ່ເລືອກເອົາມາສູດນີ້ນະ ຢູ່ໃນງານນີ້ ຍັງໂອເຄເລີຍນະ ຍັງໂອເຄເລີຍ. ແຕ່ວ່າຊິມີຄົນສົງໄສນະ ວ່າ ເອົ້າ ເພິ່ນຄືບໍ່ໂສໂຄໂນພະຄະວາ ຊິວ່າ ຄືບໍ່ມີສຽງມ່ວນໆເນາະ ມາວັດນີ້ ຄືມາບໍ່ມີສຽງອັນນ່າ ມ່ວນໆຄັກໆນະ ມັນຊິສັກສິດຢູ່ບໍ່ ເພາະວ່ານະ ຊິມີຄົນສົງໄສ. ມີຄົນສົງໄສບໍ່ນີ້? ມີບໍ່? ຍົກມືຂຶ້ນຄັນມີ. ແມ່ຂາວສົງໄສບໍ່? ໂອ້ ບໍ່ສົງໄສ. ອາດຕະມາເຄີຍໄປຮ່ວມງານສູດສົມໂພດຢູ່ເມືອງໄທ ບາງເຫດການ ບາງໂອກາດ ເຂົາຈັດກາງເວັນ ແຮ່ງເຮັດອັນນ່າກະທັດຮັດ ສູດອັນນ່າ ອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ແລ້ວກໍໄຊຍັນໂຕ ຈົບ ແຮ່ງເຮັດຄັກ. ອາດຕະມາກໍໄດ້ເຂົ້າໃຈວ່າແບບໃດກໍໄດ້ ມັນຢູ່ທີ່ໃຈ ຢູ່ທີ່ໃຈ ໃຈສັດທາ ນີ້ມັນເຮັດແລ້ວນີ້ກໍຖືວ່າໂອເຄແລ້ວນີ້ນະ. ອັນທີ່ເຮົາມາຮ່ວມກັນແມ່ນມາສະຫຼອງ ມາສະຫຼອງ. ເປັນຫຍັງຈຶ່ງວ່າມາສະຫຼອງ? ສົມໂພດມັນແປວ່າສະຫຼອງເດ້ ສົມໂພດແປວ່າສະຫຼອງເດ້. ສຳໂພຊະແປວ່າສະຫຼອງ. ເຮົາມາຮ່ວມສະຫຼອງຜົນງານຂອງແມ່ຂາວໝີ ເຫັນເພິ່ນ ມື້ນີ້ໄດ້ເວົ້າພື້ນແມ່ຂາວໝີ ຂໍສາລະພາບນຳລາວຊະ. ຂີ່ລົດມານຳກັນກັບອາຈານວຽງສັກ ລົມກັນ ໂອ້ ແມ່ຂາວໝີ ເວລາລາວເຮັດບຸນນີ້ ຄັນເຈີອາຈານໃຫຍ່ເທດນີ້ ນັ່ງໄປນັ່ງໄປລາວນ້ຳຕາໄຫຼໂລດ ລາວປີຕິວ່າຊີ້ນີ້. ມາມື້ນີ້ລຽບຮ້ອຍ ເຫັນເລີຍ ກ່າວຄຳຖວາຍເກືອບບໍ່ຈົບ ເກີດປີຕິແຮງ. ເລື່ອງແບບນີ້ອາດຕະມາເຊື່ອ ອາດຕະມາເຊື່ອ ມັນຢູ່ທີ່ເຮົາເອງ. ເຮົາ ຖ້າສົມມຸດວ່າພໍ່ອອກນີ້ແນ່ ພໍ່ອອກລັດຖະເທວາເນາະ ຊື່ເຈົ້ານະ ໂອ້ຍ ຂ້ອຍຈື່ຊື່ເຈົ້າເດ້. ສົມມຸດວ່າເຈົ້າເຮັດພະພຸດທະຮູບແບບນີ້ ສ້າງແບບນີ້ ເຈົ້າກໍຊິໄຫ້ຄືກັນ. ເຊື່ອ ເຊື່ອວ່າຊິໄຫ້. ອາດຕະມາເຫັນລາວໄຫ້ ຍັງນັ່ງພິຈາລະນາ ໂອ້ຍ ຢາກໄຫ້ນຳລາວເດີວ່າ ອົດໆໄວ້ ອົດໆໄວ້. ຄືມັນຊຶ້ງ ມັນຊຶ້ງໃນໃຈ. ພາສາທາງໂລກເອີ້ນວ່າຊຶ້ງ ພາສາທາງທຳເອີ້ນວ່າປີຕິ. ຄົນຊິມີປີຕິບໍ່ແມ່ນຄົນທຳມະດາເດ້ ມັນເກີດຈາກສັດທາ ຈິດໃຈມັນອ່ອນໂຍນ ເກີດຈາກສັດທາຢ່າງແທ້ຈິງ ບໍ່ໄດ້ເສແສງອີກ ບໍ່ໄດ້ຕີເຮັດ ຄືກັນກັບເຂົາສະແດງລະຄອນ ບໍ່ໄດ້ຕີເຮັດ. ມັນເກີດຂຶ້ນມາແລ້ວມັນມ່ວນ ເອີ້ນວ່າປີຕິ. ປີຕິ ປີຕິກໍເຮັດໃຫ້ມີນ້ຳຕາ ແຕ່ກໍເອີ້ນວ່ານ້ຳຕາແຫ່ງຄວາມສຸກ ນ້ຳຕາແຫ່ງຄວາມເບີກບານ cry of joy ເສີມພາສາອັງກິດ cry of joy ແມ່ນບໍ່? ມັນເກີດຈາກຄວາມປີຕິ. ຄືຄັນເຮົາຝຶກກຳມະຖານ ເຮົາປະຕິບັດທຳໄປ ປະຕິບັດໄປ ປະຕິບັດໄປ ມັນມ່ວນນະ ມັນມ່ວນໃນໃຈ ມັນຫ້າມບໍ່ຢູ່ ແລ້ວມັນກໍຊິນ້ຳຕາໄຫຼ. ມັນເປັນບຸນເດ້ ເປັນບຸນ. ຄັນຜູ້ໃດຝຶກໄປ ຝຶກໄປຢູ່ໃນລະດັບໃດໜຶ່ງ ຈິດເຂົ້າສູ່ຄວາມສະຫງົບໄປ ຄູບາອາຈານຜູ້ເພິ່ນສອນກຳມະຖານ ເຮົາຈະມາຊອມເບິ່ງ. ແຕ່ວ່າຖ້າຄູບາອາຈານສອນກຳມະຖານນັ້ນ ຈະເຫັນລູກສິດເປັນເລື່ອງທຳມະດາ. ແຕ່ຖ້າໂຍມກັບໂຍມນຳກັນນັ້ນ ເພິ່ນຕຽມເຊຍກັນຫັ້ນນະ ເພິ່ນເຫັນໝູ່ນ້ຳຕາໄຫຼ ເພິ່ນດີໃຈເດ້ ເພິ່ນວ່າ ໂອ້ ເຂົ້າເຖິງແລ້ວ ເຂົ້າເຖິງແລ້ວ ໝາຍເຖິງເຂົ້າເຖິງຄວາມປີຕິຫັ້ນນະ ເຂົາຈະດີໃຈ ດີໃຈວ່າ ໂອ້ ໝູ່ໄດ້ສຳຜັດເຖິງຄວາມສະຫງົບ ເຖິງຄວາມສຸກ ອີ່ຫຍັງຕ່າງໆ. ອັນນີ້ຄວາມປີຕິນີ້ເກີດຈາກຄວາມດີໃຈ ທີ່ເປັນອຳນາດແຫ່ງບຸນ ອຳນາດແຫ່ງຄວາມສຳເລັດ. ຕົວຢ່າງເຮົາປະສົບຜົນສຳເລັດໃນການຮັບໄຊຊະນະຕ່າງໆ ນີ້ກໍເຫັນແມ່ຂາວໝີແລ້ວດີໃຈ ກໍອະນຸໂມທະນາບຸນນຳ. ເປັນເລື່ອງທີ່ເຮົາມາສະຫຼອງ ມາຮ່ວມກັນສະຫຼອງໄຊຊະນະ ຫຼື ຜົນສຳເລັດ. ເປັນຫຍັງຈຶ່ງເອີ້ນວ່າໄຊຊະນະນີ້? ເອົາຊະນະຄວາມຂີ້ຖີ່ໄດ້ນີ້. ຄົນບາງຄົນລວຍ ແຕ່ວ່າຄັນຂີ້ຖີ່ ຫຼືວ່າບໍ່ມີສັດທາ ກໍເຮັດບໍ່ໄດ້ໃນນີ້ນະ. ຄົນລວຍໃນປະເທດລາວບໍ່ໄດ້ອຶດແມ່ນບໍ່? ມີບັກຫຼາຍໆ ເງິນເຂົາເຈົ້າ. ແຕ່ຖາມວ່າເຂົາມີສັດທາບໍ່? ມີສັດທາເບິດທຸກຄົນບໍ່? ກໍບໍ່ມີ. ນີ້ສະແດງວ່າເອົາຊະນະຕົວເອງໄດ້ ຊະນະຄວາມຂີ້ຖີ່ ກໍເລີຍກາຍເປັນຄົນບໍ່ຂີ້ຖີ່ ກາຍເປັນຄົນໃຈບຸນ. ເລື່ອງທີ່ອາຈານໃຫຍ່ເພິ່ນເທດມື້ກ່ອນ ທີ່ເວົ້າເຖິງນັນທິຍະບໍ? ນັນທິຍະບໍ? ລາວເຮັດບຸນ ລາວຖວາຍຫຍັງໃຫ້ພຸດທະເຈົ້າ? ມີວິມານປາກົດຂຶ້ນຢູ່ໃນສະຫວັນ ຊັ້ນດາວະດຶງ ສູງ 100 ໂຍດວ່າຊັ້ນບໍ? ເຮືອນແກ້ວຫຍັງຕ່າງໆ ບໍ່ແມ່ນຕັ້ງແຕ່ບຸນເດີ ເລື່ອງແບບນີ້ບໍ່ແມ່ນແຕ່ບຸນ. ຄົນເຮັດບຸນນະ ວິມານເກີດຂຶ້ນ, ຄົນເຮັດບາບຫັ້ນນະ ກໍນະລົກລໍຖ້າຢູ່ຄືກັນເດ້. ຄັນເຮັດບາບຢູ່ໃນລະດັບເປັນເປດ, ຄູບາອາຈານຜູ້ເພິ່ນມີຫູແກ້ວຕາທິບ ເພິ່ນເຫັນໄປເປັນເປດແລ້ວບາງທີນະ. ທັງໆທີ່ຕົວເອງຍັງນັ່ງບໍ່ໂຊຢູ່ ຍັງໃຊ້ຊີວິດປົກກະຕິຢູ່ ໃຊ້ຊີວິດປົກກະຕິ ບາງທີກໍໄປເຫັນເປັນເປດ ຫຼືວ່າບາງທີເພິ່ນແນມເບິ່ງເຮົາ ຜູ້ທີ່ເຮົາມີບາບຫັ້ນນະ. ມີແມ່ອອກບາງຄົນລາວມີຕາທິບ ໂອ້ຍ ບໍ່ຢາກເວົ້າເວີຍ ຈັກລາວເວົ້າຂີ້ຕົວະເຮົາບໍ່ຈັກ. ລາວວ່າລາວແນມເບິ່ງຄູບາ ເຫັນຄູບາເປັນໝູລາວວ່າ ຄູບາກຳລັງໃຫ້ພອນຢູ່ນະ. ສົງໄສຄູບາອົງນັ້ນກິນແລະນອນກໍລະນິນບໍ່ຈັກ. ລາວເຫັນຄູບາເປັນໝູ ແນມເບິ່ງ ເອົ້າ ຄູບາເປັນໝູ. ລະວັງເດີຄູບາເຮົາ ລະວັງແມ່ອອກຜູ້ທີ່ເຂົາຕາດີ ເຂົາແນມເຫັນ ໂອ້ ໜ້າອາຍເຂົາແທ້ໆ. ແນມເຫັນອາດຕະມາເປັນຫຍັງນີ້ ຮູ້ສຶກຢ້ານໆ. ຮະ ຍັງເປັນຄູບາຢູ່ບໍ່ນີ້? ໂອເຄ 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 ຢູ່ວ່າຊັ້ນ. ໂອ້ຍ ແຮ່ງຢ້ານເວີຍ ບາງທີກໍຂີ້ດື້ ເວົ້າໄປໂລໆເດໆ. ກໍເລີຍວ່າ ອັນທີ່ເພິ່ນເວົ້າວ່າ ເຮົາເຮັດບຸນໄດ້ຫຼາຍ ແລ້ວວິມານເກີດຂຶ້ນນັ້ນ ແມ່ນ ແມ່ນ. ຕອນອາດຕະມາຍັງເປັນຈົວນ້ອຍ ຍັງເປັນຈົວຢູ່ນຳຍາທ່ານສົມ ມັນຈະມີຈົວຜູ້ໜຶ່ງ ເປັນໝູ່ຂອງອາດຕະມາ ກໍເປັນລູກສິດຍາທ່ານສົມຢູ່ວັດຫຼວງປາກເຊ ເພິ່ນເປັນອັນນັ້ນ ປະທານ ອວສ ແຕ່ກີ້ ກ່ອນຍາທ່ານສຸວັນນະ. ຈົວອົງນັ້ນມັກຂຶ້ນມາກາບຍາທ່ານ ມາກັບພໍ່ລາວ ແລ້ວກໍເຮັດໜ້າໂຈໂລເຈເລ ມາໄປລົມກັບພໍ່ ລົມກັບຍາທ່ານ. ອັນທີ່ລາວໄປກາບຫັ້ນແມ່ນອີ່ສັງ? ລາວໄປລາຍງານ ລາວຝັນເຫັນໝູ່ລາວໄປຕົກນະລົກ ເປັນຈົວນະ ຈົວຕົກນະລົກ ມີໄຟໄໝ້ຢູ່ ທັງໆທີ່ວ່າຈົວບໍ່ທັນຕາຍ ຈົວອົງນັ້ນບໍ່ທັນຕາຍນະ ແຕ່ວ່າໄປຕົກນະລົກແຫຼະ. ໝາຍຄວາມວ່າກາຍເນື້ອຂອງເຮົານີ້ຍັງເປັນຄົນຢູ່ ຈິດຫັ້ນໄປແລ້ວ ມັນມີພາບຈຳລອງເກີດຂຶ້ນແລ້ວ. ແຕ່ກໍຍັງໂຊກດີເດ້ ທີ່ວ່າມັນຍັງມີໂອກາດແກ້ໄຂ ເພາະວ່າມັນບໍ່ທັນຕາຍນະ. ສະນັ້ນ ເລື່ອງແບບນີ້ມີ ເລື່ອງແບບນີ້ມີ. ຄັນຜູ້ໃດຢາກຮູ້ ຝຶກເອົາເນາະ ແມ່ນບໍ່ ພໍ່ຂາວເພັດ? ເຈົ້າເຫັນອີ່ຫຍັງແດ່ມານີ້? ແຕ່ໃດໆທັງຫຼາຍທັງປວງ ເວລາເຮົາມາສົມໂພດພະ ບາງທີເຮົາຈະມີຄວາມຄິດວ່າ ເຮົາຈະໃຫ້ພິທີກຳຂອງເຮົາສັກສິດ ນອກຈາກຄວາມໝາຍແປ້ນໆທີ່ວ່າເຮົາມາສະຫຼອງນະ ແຕ່ອາດຕະມາກໍເຊື່ອ ຄວາມສັກສິດນີ້ກໍເຊື່ອ. ເປັນຫຍັງຈຶ່ງເຊື່ອ? ເພາະວ່າເຮົາມີຈິດໃຈນ້ອມອາລາທະນາຄຸນຂອງພະພຸດ ພະທຳ ພະສົງ ມາປະດິດສະຖານ ປະດິດສະຖານໃນອົງພະນີ້ ເຮົາມາດ້ວຍໃຈທີ່ເປັນໃຈສັດທາ ມາສູດສາທະຍາຍສັນລະເສີນຄຸນຂອງພະພຸດທະເຈົ້າ ນັບຕັ້ງແຕ່ເຮົາສູດອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ແລ້ວກະເຮົາຄັດສັນເອົາພະສູດຕ່າງໆທີ່ສຳຄັນໆມາສູດ ເທວະດາກໍເຫັນເຮົານີ້ມາຮ່ວມໃຈກັນເປັນສັກຂີພະຍານ. ເຮົາສະມາທານສິນກ່ອນ ເຮັດໃຫ້ຈິດໃຈຂອງເຮົາບໍລິສຸດ ເຮັດໃຫ້ສິນບໍລິສຸດ. ອາດຕະມາເຄີຍໄດ້ຍິນຄູບາອາຈານບອກວ່າ ເທວະດາປົກກະຕິຈະບໍ່ຄ່ອຍມາໃກ້ມະນຸດ ເພາະວ່າມະນຸດທຸສິນ. ສະນັ້ນເຮົາຈະມີອຸບາຍ ເວລາເຮົາຈະເຮັດບຸນແຕ່ລະຄັ້ງ ຕ້ອງສະມາທານສິນ. ຖ້າໃນພິທີທຳມະດາກໍສະມາທານສິນຫ້າ ແຕ່ວ່າພິທີແບບນີ້ເຮົາສະມາທານສິນອຸໂບສົດ ຖືວ່າເປັນເລື່ອງທີ່ສູງຂຶ້ນມາອີກໜ້ອຍໜຶ່ງ. ອາດຕະມາເຊື່ອແນ່ວ່າຄົງຈະບໍ່ມີໃຜໄປລັກກິນອີ່ສັງເນາະ. ບໍ່ມີໂຮງທານຕິກາງຄືນນີ້? ບໍ່ມີແມ່ນບໍ່? ປອດໄພ. ສະແດງວ່າພິທີກຳນີ້ສັກສິດ ໝັ້ນໃຈໄດ້ເນາະ ແມ່ນຕະວ່າ. ອາດຕະມາກໍເຊື່ອໃນຄວາມທີ່ຈະສັກສິດ. ເຖິງແມ່ນວ່າບາງຄັ້ງເຮົາຈະໄດ້ຍິນບາງຄົນວ່າ ພຸດທະຄຸນບໍ່ມີຢູ່ໃນອັນນັ້ນອັນນີ້ນະ ອັນນັ້ນເປັນເລື່ອງຂອງເຂົາ ແຕ່ອາດຕະມາເຊື່ອວ່າມີ ມັນຕ້ອງມີຄວາມສັກສິດ. ເມື່ອເຮົາສົມໂພດແລ້ວ ເຊື່ອວ່າຈະມີເທວະດາມາຮັກສາ. ນີ້ພະອົງສຳຄັນນີ້ ເທວະດາຮັກສາ ແລະ ຈະເປັນແລນມາກທີ່ສຳຄັນ. ຂີ່ລົດມາທາງນັ້ນກໍແນມເຫັນ ເຫັນເດັ່ນ ເພາະວ່າຢູ່ເບື້ອງນັ້ນສູງ ແນມມາທາງນີ້ສູງ ເຫັນ ເປັນສະຖານທີ່ສຳຄັນ. ຖືວ່າອາຈານໃຫຍ່ເພິ່ນໄດ້ເລົ່າເຫດການແລ້ວມື້ທຳອິດ ຕອນເພິ່ນມາຍ່າງເລາະກັບແມ່ຕູ້ຈັນນວນ ມາສຳຫຼວດດິນ ເພິ່ນວ່າເພິ່ນມີຄວາມຮູ້ສຶກວ່າຢາກສ້າງອົງພະຢູ່ນີ້ ສຸດທ້າຍກໍເກີດ ກໍມີແມ່ຕູ້ຈັນນວນຖວາຍດິນ ແມ່ຂາວໝີເປັນເຈົ້າພາບ. ນີ້ຄືວ່າເຫດການສຳຄັນ ໃຫ້ຖືເອົາເປັນແບບຢ່າງ ເວລາເຮົາມາເຮັດບຸນ ໃຫ້ເບິ່ງຄົນອື່ນເປັນແຮງບັນດານໃຈຂອງເຮົາວ່າ ສັກມື້ໃດມື້ໜຶ່ງເຮົາອາດຈະເຮັດແບບເພິ່ນນະ ເຮັດແບບເພິ່ນກໍຄື ສົມມຸດວ່າເຮົາມີກຳລັງ ເຮົາຢາກໄປສ້າງສາພັດທະນາບ່ອນໃດບ່ອນໜຶ່ງ ເຮົາກໍເຮັດແບບເພິ່ນ. ເປັນຫຍັງຈຶ່ງຄວນເຮັດ? ຊັບສິນເງິນຄຳທັງຫຼາຍທັງປວງທີ່ເຮົາມີໃນໂລກອັນນີ້ ບັດເຮົາຈາກໄປ ມັນບໍ່ໄປນຳເຮົາ. ອັນນີ້ນີ້ຈະເປັນອະລິຍະຊັບຕິດຕາມຕົວເຮົາໄປນະ ຕິດຕາມຕົວເຮົາໄປ. ສະນັ້ນຈຶ່ງຄວນຮີບຟ້າວຂົນຂວາຍໃນບຸນຕ່າງໆ ເຫັນຜູ້ໃດເຮັດບຸນກໍໄປປະກອບສ່ວນ ບໍ່ປະກອບສ່ວນຫຼາຍກໍສ່ວນໜ້ອຍ ເອົາຕາມກຳລັງຂອງເຮົາ ເພື່ອຈະພັດທະນາຕົນເອງໃຫ້ມີບຸນ ເພື່ອສະສົມບຸນບາລະມີຂອງເຮົາ ເພື່ອເປັນເຄື່ອງຄ້ຳປະກັນໃນການເດີນທາງໄປໃນວັດຕະສົງສານອັນຍາວໄກ. ອາດຕະມາເຫັນໄດ້ຈຸດພິເສດຂອງການເຮັດບຸນໃນວັດນາດີກໍດີ ໃນວັດຖ້ຳພະຈັນໄດກໍດີ ຫຼືບໍ່ກໍໃນວັດຕ່າງໆທີ່ກ່ຽວຂ້ອງກັບຄູບາອາຈານແຖວນີ້ ໂດຍສະເພາະແມ່ນອາຈານໃຫຍ່ມະຫາອຸດອນ. ຄັນອາດຕະມາຢູ່ໃນນະ ຢູ່ໃນ ບໍ່ເຄີຍໄດ້ຍິນເຂົາເຈົ້າໃດ ບໍ່ເຄີຍໄດ້ຍິນເຂົາເວົ້າວ່າ ຂ້ານ້ອຍໄປເຮັດບຸນອັນນັ້ນອັນນີ້ມາ ຂ້ານ້ອຍຂໍແບ່ງບຸນໃຫ້ເດີ ບໍ່ໄດ້ຍິນ. ບັດມາຢູ່ແຖວໃກ້ໆແຖວນີ້ ເພິ່ນເວົ້າ ຂໍແບ່ງບຸນໃຫ້ເດີ ມັນມີຄວາມຮູ້ສຶກໃດເວລາເພິ່ນເວົ້ານະ ຄືວ່າເຮົາຊິໄດ້ບຸນອີ່ຫຼີນະ ເຮົາກໍສາທຸ ຂໍອະນຸໂມທະນາ ຄືມີຄວາມຮູ້ສຶກວ່າເຮົາໄດ້ບຸນອີ່ຫຼີໃດ. ແລ້ວກໍຈິດໃຈທີ່ເຮົາຂຸ່ນມົວມາໃໝ່ໆຫັ້ນນະ ຕົວຢ່າງເຮົາປະເຊີນໜ້າກັບບັນຫາຫຍັງຕ່າງໆມາ ສົມມຸດວ່ານະ ວ່າໄດ້ຍິນຄູບາອາຈານ ຫຼືວ່າພໍ່ອອກແມ່ອອກທີ່ເຂົາເຮັດບຸນ ເຂົາມາບອກ ເວົ້າຈັ່ງຊັ້ນນະ ເຮົາກໍສາທຸອະນຸໂມທາມິ ມັນມີກຳລັງໃດ ໃຈມີກຳລັງໃດ. ບໍ່ເຊື່ອລອງເດີ ເຮັດບຸນແລ້ວໄປບອກ ກັບເມືອເຮືອນ ບອກລູກບອກເຕົ້າເດີ ຜູ້ໃດມີລູກມີເຕົ້າ ມີພໍ່ມີແມ່ ໂອ້ ອັນນ່າ ລູກໄດ້ໄປເຮັດບຸນຢູ່ບ່ອນຫັ້ນບ່ອນນີ້ ຂໍແບ່ງບຸນໃຫ້ແມ່ເດີ ໃຫ້ແມ່ອະນຸໂມທະນານຳເດີ. ຄັນຜູ້ໃດເຂົາບໍ່ເຄີຍ ຄືແນມເບິ່ງໜ້າງົງໆເນາະ ແມ່ນບໍ່? ແຕ່ຄັນເຮົາເຄີຍນັ້ນກໍ ໂອ້ ມັນຮູ້ສຶກວ່າໄດ້ບຸນອີ່ຫຼີ. ແທ້ທີ່ຈິງນີ້ ມັນກໍມີປະເພນີແບບນີ້ມາແຕ່ດົນແລ້ວ ເພາະວ່າເວລາຄູບາອາຈານເພິ່ນພໍ້ກັນນະ ເພິ່ນຈະວ່າ ອຸກາສະວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ຫຍັງໆ ແລ້ວກໍມັນມີບົດລົງທ້າຍບອກວ່າ ອັນນ່າ ບຸນໃດອີ່ຫຍັງທີ່ອາຈານໃຫຍ່ໄດ້ເຮັດມາແລ້ວ ຂ້ານ້ອຍຂໍອະນຸໂມທະນານຳເດີ ແລະ ໂຕໃດທີ່ຂ້ານ້ອຍໄດ້ເຮັດມາແລ້ວ ຂ້ານ້ອຍກໍຂໍແບ່ງໃຫ້ ປະມານນີ້ ຢູ່ໃນບົດທີ່ເພິ່ນກ່າວໂອກາສານຳກັນ ເພິ່ນໃຫ້ໂອກາດກັນ. ແຕ່ວ່າມັນບໍ່ຮູ້ເດ້ເນາະ ເຮົາບໍ່ໄດ້ຮຽນບາລີເນາະ ບໍ່ຮູ້ເດ້ ບໍ່ໄດ້ຮຽນບາລີກໍບໍ່ຮູ້. ບັດມາເຫັນເພິ່ນປະຕິບັດຕົວຈິງ ໂອ້ ເຫັນເອົາມາໃຊ້ໃນຊີວິດຢູ່ໃນວັດ ກໍໄດ້ເຫັນ ຮູ້ສຶກວ່າໄດ້ບຸນ. ວັນນີ້ເຫັນແມ່ຂາວໝີບອກວ່າ ອາຈານໃຫຍ່ເຕືອນ ລາວຢ້ານລາວລືມ ແມ່ຂາວໝີເຈົ້າລືມເດີ ລາວວ່າ ແມ່ນບໍ່ ອາຈານໃຫຍ່ລາວວ່າ ເຈົ້າລືມແບ່ງໃຫ້ຄູບາອາຈານ ພໍ່ຂາວແມ່ຂາວ ຫຼືວ່າພວກເຮົາມາປະຕິບັດນຳກັນນີ້ ໃຫ້ເຈົ້າ ພະພູມເຈົ້າທີ່ຫຍັງຕ່າງ ເກືອບລືມນະຫັ້ນ ອາດຕະມາກໍເກືອບບໍ່ໄດ້ນະຫັ້ນນະ ໄຄແນ່ໜ້ອຍໜຶ່ງ ອາຈານໃຫຍ່ເພິ່ນເຕືອນເນາະ. ສະນັ້ນຈຶ່ງຂໍອະນຸໂມທະນານຳບຸນທີ່ເປັນມະຫາບຸນ ເປັນບຸນໃຫຍ່ທີ່ເຮົາສ້າງຂຶ້ນມາ ໂດຍສະເພາະແມ່ນແມ່ຂາວໝີ ແລະ ເຮົາທັງຫຼາຍມາຮ່ວມອະນຸໂມທະນາບຸນນຳກັນໃນມື້ນີ້ ຖືວ່າເປັນບຸນໃຫຍ່ມະຫາສານ ເຖິງແມ່ນວ່າຈະເປັນງານບໍ່ເອິກກະເລີກ ແລ້ວກໍຢູ່ໄກໆ ແຕ່ວ່າຜູ້ທີ່ມີໃຈສັດທາກໍມາເຖິງ ນີ້ໃຈມັນມາເຖິງ ໃຈມັນພາມາ ຖືວ່າເຮົາເອົາຊະນະຕົວເອງ ເອົາຊະນະເສັ້ນທາງທີ່ນຳພາເຮົາມາ. ກໍຂໍອະນຸໂມທະນາບຸນນຳ ອັນນ່າ ພວກເຮົາທັງຫຼາຍ. ເວົ້າໄປນີ້ຈັກນາທີແລ້ວ? ໂອ້ 28 ນາທີ. ຮະ? ເອົາອີກວ່າຊັ້ນຫວາ? ໂອ້ ມີຂາເສຍເສີຍ. ມີຂາເສຍເກືອບລົ້ມແລ້ວນີ້. ເອົາໜ້ອຍໜຶ່ງກໍໄດ້ ເອົາອີກໜ້ອຍໜຶ່ງ. ມື້ນີ້ອາດຕະມາເຫັນຫຼາຍຢ່າງ ມາຢູ່ນີ້ເດີ ເຫັນຫຼາຍຢ່າງ ມາຈຳພັນສາຢູ່ນີ້ ຈຳພັນສາຢູ່ນີ້ ເຫັນຄູບາອາຈານປະພຶດປະຕິບັດເປັນແບບຢ່າງ ນັບຕັ້ງແຕ່ການປະຕິບັດວິໄນ ຊິເວົ້າສູ່ຟັງ ເລື່ອງວິໄນ ຢູ່ບ່ອນວ່າ ພະເພິ່ນບໍ່ຮັບອັນນັ້ນນະ ບໍ່ຮັບມູນຄ່າຕໍ່ມື້ຕໍ່ມື້. ເຮົາຢູ່ພຸ້ນ ມັນກໍເຮັດບໍ່ໄດ້ເນາະ. ເອີຍ ຢູ່ໃນເມືອງມັນເຮັດບໍ່ໄດ້ເນາະ. ບັດມາຢູ່ນຳເພິ່ນ ໂອ້ຍ ມັນກໍສະບາຍຄືກັນ. ອາດຕະມາ ໂອ້ຍ ຄັນເປັນແນວນີ້ກໍໄດ້ແຫຼະເນາະ. ເປັນຫຍັງຊິບໍ່ໄດ້? ເອົ້າ ເວລາໂຍມຖວາຍມາກໍມີຜູ້ຮັບ ມີຜູ້ຮັບ. ບັດນີ້ອາຫານການສັນກໍມີ ມີແມ່ອອກຄ້ຳຢູ່ຕະຫຼອດ. ໂອ້ຍ ບໍ່ມີກໍໄດ້ນະ ອັນນີ້ນະ. ແມ່ນແຕ່ວ່າແມ່ອອກ ມັນກໍມີພໍ່ຄົວ ແລ້ວກໍມີເຂົາເຈົ້າອຸປະຖຳ. ເຮົາກໍມີທາງນັ່ງສະມາທິ ເດີນຈົງກົມກໍໄດ້. ບັດຊິໄປ ພວກຄຸນແມ່ເຂົາຈະບອກວ່າ ໂທຫາຜູ້ນັ້ນ ໂທຫາຜູ້ນີ້ມາຮັບ. ເອົ້າ ມັນກໍໄດ້ ເຫັນອັນນີ້ບໍ່? ນີ້ຄືມາເຫັນເຫດການຕົວຈິງ. ອາດຕະມາມາເຫັນເຫດການຕົວຈິງ ໂອ້ ມັນກໍໄດ້ ໄດ້ ໄດ້ ໂອເຄ ໂອເຄ ແບບນີ້. ຄູບາອາຈານກໍຕັ້ງໃຈດີ. ຄັນເຮົາຢູ່ໃກ້ໆຈາກເພິ່ນ ເຮົາ ໂອ້ຍ ຕິເຮັດແຫຼະພວກນີ້ ເວົ້າຄືຊື່ໆແຫຼະພວກນີ້ ເພິ່ນຊິວ່າປະມານນີ້ເນາະ. ບັດມາເຫັນຕົວຈິງ ໂອ້ ເພິ່ນເຮັດໄດ້ເດີເຈົ້າ. ຜູ້ໃດເວົ້າເພິ່ນຫັ້ນນະ ບາບເດີເຈົ້າ. ຜູ້ໃດເວົ້າເພິ່ນບາບເດີເຈົ້າ. ເຮັດໄດ້ອີ່ຫຼີເດ້. ແລ້ວກໍເລື່ອງອັນນີ້ນີ້ສຳຄັນນະ ເລື່ອງອັນນີ້ ສິນເປັນເລື່ອງສຳຄັນ. ສິນເປັນພື້ນຖານ ສິນເປັນພື້ນຖານຂອງຄຸນນະທຳຕ່າງໆ. ເພິ່ນອຸປະມາຄືກັນກັບວ່າ ສິນນີ້ຄືກັນກັບດິນ ດິນ ຖ້າດິນມັນດີຫັ້ນນະ ເວລາເຮົາໄປຫວ່ານພືດລົງດິນຫັ້ນນະ ມັນກໍງອກງາມ, ເຮົາໄປປູກເຂົ້າໃສ່ມັນກໍງາມ, ເວລາເຮົາຈະເລີນສະມາທິພາວະນາກໍງາມ. ອັນນີ້ພວກເຮົາທັງຫຼາຍມາຮ່ວມນີ້ກະ ເພິ່ນໃຫ້ມີສິນກ່ອນ ເຫັນບໍ່? ເມື່ອມີສິນແລ້ວໃຫ້ທານ ທານກໍມີກຳລັງ ທານກໍມີກຳລັງ. ເມື່ອມີສິນແລ້ວພາວະນາ ພາວະນາກໍມີກຳລັງ ຈິດກໍມີກຳລັງເກີດຂຶ້ນ. ແລະທີ່ສຳຄັນ ໃຫ້ເຮົາພະຍາຍາມຢູ່ແວດລ້ອມໃກ້ຄົນທີ່ມີສິນ ໃກ້ຊຸມຊົນທີ່ເພິ່ນປະພຶດປະຕິບັດ ມັນຈະຄ່ອຍໆກົມກືນກັນໄປ. ສົມມຸດວ່າເຮົາເປັນຄົນເດີນທາງຊ້າຈັ່ງຊີ້ ເພິ່ນພາເຮົາຍ່າງຈັ່ງຊີ້ ເຮົາກໍຊິຍ່າງໄວນຳເພິ່ນ ແບບນັ້ນນະ. ເພິ່ນເຮັດດີ ເຮົາບໍ່ດີຜູ້ດຽວ ເຮົາກໍອາຍເພິ່ນຕົວະ ບັດນີ້ ແມ່ນແຕ່ວ່າເພິ່ນເຮັດດີ ເພິ່ນປະຕິບັດດີ ເຮົາບໍ່ເຮັດ ໂອ້ຍ ມັນກໍບໍ່ຈັກຊິຢູ່ເດ້ເວີຍ. ບັດນີ້ເຮົາມານີ້ຄືກັນນີ້ ມາສົມໂພດພະນີ້ ລອງເບິ່ງແມ້ ໝູ່ພາກັນນັ່ງໄຫວ້ພະ ສູດມົນ ສູດອັນນ່າ ສົມໂພດ ມີຜູ້ໜຶ່ງໄປກອກ ຟ້ອນນີ້ຂຶ້ນມາ ເປັນຫຍັງ ເປັນຕາຢູ່ບໍ່? ມັນກໍເປັນຄົນຜິດປົກກະຕິຫັ້ນຕົວະ. ສະນັ້ນ ເຮົາຢູ່ໃນເຫດການແບບນີ້ ເຫດການທີ່ໜ້າອະນຸໂມທະນາ. ສະນັ້ນ ມື້ນີ້ເຮົາມາສະຫຼອງກັນ ແຕ່ບໍ່ໄດ້ສະຫຼອງແບບຊາວໂລກ ບໍ່ໄດ້ສະຫຼອງແບບຊາວໂລກທີ່ເຂົາມ່ວນຊື່ນເຮຮາ ເປັນການສະຫຼອງທີ່ເປັນວິຖີທາງຂອງອະລິຍະ ຂອງຜູ້ປະເສີດ ຜູ້ສະແຫວງຫາຫົນທາງປະເສີດ ຄວາມສະຫງົບ ເປັນການສະຫຼອງແບບທາງທຳ ທີ່ຄົນສ່ວນໃຫຍ່ບໍ່ຄ່ອຍເຮັດ. ຄົນ 7 ລ້ານກວ່າຄົນ ມີຈັກເປີເຊັນຂອງຄົນທີ່ສະແຫວງບຸນ? ມີໜ້ອຍ. ສ່ຳບໍ່ພໍ ຄົນໃນຍຸກປັດຈຸບັນຍັງເຂົ້າໃຈ ເວລາເຫັນໝູ່ຄູ່ເຂົ້າວັດ ໂດຍສະເພາະແມ່ນຜູ້ຍັງໜຸ່ມຢູ່ນະ ເຂົາກໍສົງໄສ ເອົ້າ ເປັນຫຍັງຄືເຂົ້າວັດ? ເຂົາວ່າ ອົກຫັກບໍ່? ເຂົາວ່າ ເຫັນຜູ້ໜຸ່ມເຂົ້າວັດນີ້ ເຂົາກໍສົງໄສ ເອົ້າ ເປັນຫຍັງເຈົ້າຈັ່ງເຂົ້າວັດ? ເຈົ້າອົກຫັກ ເຈົ້າຜິດຫວັງບໍ່? ມັນມີແມ່ອອກຜູ້ໜຶ່ງນະ ອາດຕະມາກໍເປັນ FC ເລີຍນີ້ ແມ່ອອກມາແຕ່ຫຼວງພະບາງນີ້ ໄປຈອບເບິ່ງລາວໃນຕິກຕັອກຢູ່ ມັນມີຄົນຖາມລາວວ່າລາວອົກຫັກບໍ່ຈັ່ງເຂົ້າວັດ? ລາວກໍຕອບ ບໍ່ກ່ຽວ ບໍ່ກ່ຽວກັບອົກຫັກ ບໍ່ກ່ຽວກັບອົກຫັກ ມັນກ່ຽວກັບຢາກສຶກສາທຳມະ. ສະນັ້ນ ມາມຸມນີ້ກໍເຫັນຜູ້ໜຸ່ມ ໄປມຸມນັ້ນກໍມີຜູ້ໜຸ່ມຢູ່ ຜູ້ໜຸ່ມໆກວ່າໝູ່ກໍເປັນເຈົ້າພາບ. ເອົ້າ ເຈົ້າ ແມ່ນແຕ່ວ່າ ບາງຄົນນີ້ວ່າຕ້ອງອາຍຸ 60 ແດ່ ຈັ່ງສ້າງແບບນີ້ໄດ້. ຫຼືວ່າອາຍຸຕ້ອງ 60 70 80 ຈຶ່ງເຮັດກະຖິນໄດ້. ເປັນຄວາມເຂົ້າໃຈຜິດ. ເຂົາເອີ້ນວ່າເປັນການສ້າງຄວາມເຊື່ອຂຶ້ນມາ, ສ້າງຄວາມເຊື່ອຂຶ້ນມາວ່າອາຍຸ 60 ຂຶ້ນໄປຈຶ່ງເຮັດກະຖິນ. ເຫັນອາຍຸຍັງນ້ອຍຫຼາຍ ມັນຊິກັບບ້ານເກົ່າໄວ ເຂົາວ່າ. ບາງເທື່ອກັບບ້ານເກົ່າກ່ອນບໍ່ໄດ້ເຮັດບຸນ ເຮັດຈັ່ງໃດ? ເຂົາຄືບໍ່ຄຶດກັບ ເຂົາຄືບໍ່ຄຶດທາງກັບກັນ? ເຂົາບໍ່ຄຶດເນາະ. ໂອ້ຍ ຂາດທຶນເລີຍ. ແມ່ນແທ້ຫວາ? ເອົາ ເວົ້າໄປຫຼາຍແລ້ວ. ໂອ້ຍ ຄູບາອາຈານເພິ່ນນັ່ງລໍຖ້າ. ເອົາສ່ຳນີ້ກ່ອນເນາະ. ພໍດີ ພໍດີ. ເວົ້າໄປຫຼາຍມັນຊິນ້ຳຖ້ວມຖົງ. ກໍຂໍອະນຸໂມທະນາບຸນນຳແມ່ຂາວໝີ ເຈົ້າພາບເຈົ້າສັດທາ ແລ້ວກໍຂໍອະນຸໂມທະນາບຸນນຳແມ່ຕູ້ຈັນນວນ ຜູ້ເພິ່ນເປັນຜູ້ຖວາຍດິນ ແລ້ວກໍຂໍອະນຸໂມທະນານຳພວກເຮົາທັງຫຼາຍ ພໍ່ຂາວແມ່ຂາວ ທີ່ເສຍສະຫຼະເວລາມາຮ່ວມເຫດການອັນສຳຄັນອັນນີ້ ມາຮ່ວມສະຫຼອງ ຫຼືວ່າສົມໂພດພະພຸດທະຮູບອຸດົມມົງຄຸນ ແມ່ນບໍ່? ອຸດົມມົງຄຸນ ອຸດົມແປວ່າສູງ ແປວ່າພະພຸດທະຮູບທີ່ມີມົງຄຸນສູງ ປາງຊະນະມານ. ຂໍໃຫ້ພວກເຮົາທັງຫຼາຍເອົາຊະນະເພດໄພມານທັງຫຼາຍທັງປວງໃນຊີວິດ, ອຸປະສັກໃນຊີວິດ, ໂດຍສະເພາະແມ່ນກິເລດຕັນຫາ ແລະກະອຸປະສັກຕ່າງໆນານາທີ່ອາດຈະປະເຊີນໃນຊີວິດ. ຂໍໃຫ້ພວກເຮົາຜ່ານພົ້ນໄປໂດຍດີ, ມີແຕ່ຄວາມສຸກຄວາມຈະເລີນ, ມີໂອກາດໄດ້ດວງຕາເຫັນທຳນຳຕົນໃຫ້ພົ້ນທຸກ ເຖິງສຸກອັນໄພບູນ ກ່າວຄືມັກຜົນນິບພານດ້ວຍກັນທຸກທ່ານທຸກຄົນເທີ້ນ. ສາທຸ.